ຊະນະຄວາມບໍ່ດີດ້ວຍຄວາມດີ, ຊະນະຄົນຂີ້ຖີ່ດ້ວຍການໃຫ້, ຊະນະຄວາມໂກດດ້ວຍຄວາມບໍ່ໂກດ, ກໍຄືຄວາມເມດຕານັ້ນເອງ. ສະນັ້ນຄົນພານເຂົາບໍ່ເຮັດທານເພາະວ່າຢ້ານຕົວເອງຈົນ, ແຕ່ບັນດິດໂສດນັ້ນຢ້ານຕົວເອງຈົນຈຶ່ງຂົນຂວາຍໃນການໃຫ້ທານ. ຄົນພານນັ້ນມີຄວາມຄິດຢ່າງນີ້ວ່າ ຂຶ້ນຊື່ວ່າການເອົາໃຫ້ແລ້ວຍ່ອມນຳມາເຊິ່ງຄວາມສິ້ນເປືອງ, ແຕ່ບັນດິດບໍ່ໄດ້ຄິດຈັ່ງຊັ້ນ. ບັນດິດຄິດຢ່າງນີ້ວ່າ ການໃຫ້ນັ້ນຍ່ອມນຳມາເຊິ່ງຄວາມຜູກສຳພັນໄມຕີ. ການໃຫ້ນັ້ນຊື່ວ່າເປັນການຊະນະສິ່ງທີ່ຊະນະໄດ້ໂດຍຍາກ, ນັ້ນຄືຊະນະຄວາມຂີ້ຖີ່ຂອງຕົນເອງນັ້ນເອງ. ຂໍຈະເລີນສິນຈະເລີນພອນ ທາງອອກຕໍ່ຍາດໂຍມທັງຫຼາຍ. ຍິນດີຕ້ອນຮັບເຂົ້າສູ່ຊ່ອງທຳມະກ່ອນນອນ. ມື້ນີ້ອາດຕະມາກໍຈະໄດ້ນຳຫຼັກທຳມາກ່າວສູ່ພວກເຮົາທັງຫຼາຍໄດ້ສະດັບຮັບຟັງ, ເຊິ່ງເປັນຫຼັກຄຳສັ່ງສອນຂອງພະຜູ້ມີພະພາກເຈົ້າ ພ້ອມດ້ວຍຄຳອະທິບາຍໃນທີ່ນີ້ທີ່ອາດຕະມາຈະຍົກມາ. ຫົວຂໍ້ທຳໃນມື້ນີ້ຈະເອົາມາກ່າວນັ້ນກໍຄື ຄົນພານບໍ່ເຮັດທານເພາະຢ້ານຈົນ, ແຕ່ບັນດິດສົນຢ້ານຕົວເອງຈົນຈຶ່ງຂົນຂວາຍໃນການໃຫ້ທານນັ້ນເອງ. ບັດນີ້ເຮົາລອງມາເບິ່ງໃນສອງມຸມມອງໃນທີ່ນີ້ເນາະວ່າ ຄົນພານມີຄວາມຄິດຢ່າງນີ້ວ່າ ຂຶ້ນຊື່ວ່າການໃຫ້ແລ້ວຍ່ອມນຳມາເຊິ່ງຄວາມສິ້ນເປືອງ, ແຕ່ວ່າບັນດິດນັ້ນ ຫຼືວ່າຜູ້ມີປັນຍານັ້ນ ເຂົາບໍ່ຄິດຢ່າງນັ້ນນະ. ເຂົາຄິດວ່າກໍຍ້ອນວ່າເຮົາບໍ່ມີການໃຫ້ທານນັ້ນແຫຼະ, ເຮົາກັບມາເກີດໃນຊາດໃດໆ ເຮົາກໍຍັງເປັນຄົນທີ່ທຸກຈົນ, ເປັນຄົນຍາກຄົນຈົນນັ້ນເອງ. ສະນັ້ນຊາດນີ້ເຮົາຊິພະຍາຍາມເປັນຄົນທີ່ຂົນຂວາຍໃນການໃຫ້ທານ, ແມ່ນຄຳເຂົານັ້ນຈະເຫຼືອເປັນຄຳສຸດທ້າຍກໍຕາມ. ເໝືອນດັ່ງພະຜູ້ມີພະພາກເຈົ້າໄດ້ຕັດເອົາໄວ້ວ່າ ຖ້າຄົນທັງຫຼາຍຮູ້ວ່າຜົນຂອງການໃຫ້ທານນັ້ນນະ ມີຫຼາຍນີ້ນະ, ແມ່ນວ່າເຂົາຈະມີກ້ອນເຂົ້າກ້ອນສຸດທ້າຍກໍຕາມ, ເຂົາກໍຈະແບ່ງຄຳເຂົ້ານັ້ນໃຫ້ກັບຄົນອື່ນດ້ວຍນະ, ໃຫ້ກັບຄົນອື່ນດ້ວຍ, ໃຫ້ແກ່ຄົນທີ່ຮັບທານນັ້ນດ້ວຍ. ເພາະວ່າຫຍັງ? ເພາະວ່າຖ້າເຂົາຮູ້ວ່າການໃຫ້ທານນັ້ນມັນມີຜົນຫຼາຍ. ສະນັ້ນນີ້ແຫຼະເອີ້ນວ່າຄວາມຄິດແບບບັນດິດ. ແລ້ວເປັນຫຍັງຄົນເຮົາຈຶ່ງເກີດມາຈົນ ອອກຕໍ່ຍາດໂຍມທັງຫຼາຍ? ເພາະວ່າໃນຊາດກ່ອນນັ້ນ ເຮົາເປັນຄົນທີ່ບໍ່ມັກໃຫ້ທານ, ເປັນຄົນບໍ່ມັກໃຫ້ທານ, ເປັນຄົນຂີ້ຖີ່, ເປັນຄົນອິດສາ, ເປັນຄົນລິດສະຍານະ, ເປັນຄົນທີ່ບໍ່ເອື້ອເຟື້ອເຜື່ອແຜ່ກັບຄົນອື່ນນະ, ໝາຍເຖິງວ່າເປັນຄົນທີ່ບໍ່ແບ່ງປັນ, ບໍ່ອະນຸເຄາະຄົນທີ່ຄວນອະນຸເຄາະ, ບໍ່ແບ່ງປັນຄົນທີ່ຄວນແບ່ງປັນ, ບໍ່ເອື້ອເຟື້ອຄົນທີ່ຄວນເອື້ອເຟື້ອ. ສະນັ້ນເຂົາກັບມາເກີດໃນຊາດໃດໆ ເຂົາຈະເປັນຄົນມີໂພຄະນ້ອຍ ຫຼືວ່າເກີດຢູ່ໃນຖານະທີ່ທຸກຈົນນັ້ນເອງ ອອກຕໍ່ຍາດໂຍມທັງຫຼາຍ. ເມື່ອເຂົາຍັງເປັນຄົນທຸກຈົນແລ້ວ ຍັງໄປກະທຳກາຍທຸຈະລິດ, ວະຈີທຸຈະລິດ, ມະໂນທຸຈະລິດ, ຄືການໄປກະທຳຊົ່ວທາງກາຍ, ທາງວາຈາ, ທາງໃຈ ເພາະວ່າຍ້ອນຈົນນັ້ນເອງນະ. ອັນນີ້ຄືບາງຄົນໝາຍເຖິງວ່າມືດມາແລ້ວກໍຍັງມືດໄປອີກດ້ວຍ, ບໍ່ແມ່ນວ່າມືດມາແລ້ວຈະສະຫວ່າງໄປ, ແຕ່ບຸກຄົນນີ້ມືດມາແລ້ວກໍມືດໄປອີກດ້ວຍ. ໝາຍເຖິງເກີດມາຈົນແລ້ວກໍຍັງມາເຮັດຄວາມຊົ່ວອີກ, ຄືເຮັດບໍ່ດີທາງກາຍ, ທາງວາຈາ, ທາງໃຈນັ້ນເອງ, ຄືບໍ່ສະອາດທາງກາຍ, ທາງວາຈາ, ທາງໃຈ. ແລະເຫດທີ່ເຮັດໃຫ້ເຂົານັ້ນເປັນຄົນຂີ້ຖີ່ນັ້ນກໍຍ້ອນຫຍັງ? ຍ້ອນວ່າສິ່ງນັ້ນເປັນທີ່ຮັກ ແລະສິ່ງທີ່ບໍ່ເປັນທີ່ຮັກແກ່ເຂົານັ້ນເອງ. ແລ້ວເຂົາຂີ້ຖີ່ນັ້ນມີຫຍັງແດ່? ໜຶ່ງ ເຂົາຂີ້ຖີ່ອາວາດບ່ອນຢູ່, ບໍ່ຢາກໃຫ້ຜູ້ໃດມາພັກມາພາອາໄສຢູ່ນຳຕົວເອງນະ, ຫຼືວ່າບໍ່ເອື້ອເຟື້ອເຜື່ອແຜ່ໃນການບ່ອນຢູ່ນະ, ບ່ອນນອນຫຍັງທັງຫຼາຍນະ. ສອງ ຂີ້ຖີ່ລາບນະ, ຂີ້ຖີ່ລາບທີ່ນີ້ຄືການໄດ້ມາ ຫຼືວ່າສິ່ງທີ່ໄດ້ມາ, ບໍ່ວ່າຈະເປັນເງິນຄຳກຳແກ້ວ ຫຼືວ່າຈະເປັນຊັບສິນຢ່າງໃດຢ່າງໜຶ່ງນັ້ນນະ, ເຂົາເປັນຄົນທີ່ມີຄວາມຂີ້ຖີ່ນະ, ບໍ່ຢາກໃຫ້ຄົນອື່ນໄດ້ນຳຄືກັບຕົນເອງ, ໝາຍເຖິງກອບໂກຍເອົາຜູ້ດຽວນະ. ສາມ ຂີ້ຖີ່ຕະກູນ, ໃນທີ່ນີ້ໝາຍເຖິງວ່າວົງຍາດຕະກູນນັ້ນກໍບໍ່ຢາກໃຫ້ຜູ້ໃດມາພົວພັນນະ, ກໍບໍ່ຢາກໃຫ້ຜູ້ໃດຮູ້ ແລະກໍບໍ່ຢາກໃຫ້ຜູ້ໃດມາຮ່ວມໃນສາມວົງຕະກູນຂອງຕົນເອງ, ວ່າຕະກູນຂອງຕົວເອງເທົ່ານັ້ນທີ່ດີນະ, ຕະກູນຂອງຄົນອື່ນເປັນຕະກູນທີ່ຕ່ຳຊາມ ຢ່າງນີ້. ນີ້ຄືເອີ້ນວ່າຂີ້ຖີ່ຕະກູນ. ຂໍ້ທີສີ່ກໍຄືຂີ້ຖີ່ວັນນະ, ກໍຄືຂີ້ຖີ່ວັນນະໃນທີ່ນີ້ຄືຄວາມດີຄວາມງາມ ຫຼືວ່າຜິວພັນກໍແມ່ນ ຫຼືວ່າບໍ່ຢາກໃຫ້ຄົນອື່ນນະງາມກວ່າຕົວເອງ, ບໍ່ຢາກໃຫ້ຄົນອື່ນຫຼໍ່ກວ່າຕົວເອງ. ຫຼືຄັນເວົ້າເຖິງວັນນະຄວາມດີກໍຄືບໍ່ຢາກຊວນຄົນອື່ນໃນການເຮັດຄຸນງາມຄວາມດີ, ບໍ່ຢາກຊວນໃຫ້ຄົນອື່ນໄປກະທຳບຸນນະ, ອັນໃດທີ່ເປັນສິ່ງດີໆແລ້ວ ເພິ່ນຕົວເອງນີ້ຈະເອົາຜູ້ດຽວ ຢ່າງນີ້. ອັນນີ້ກໍເອີ້ນວ່າເປັນຄວາມຂີ້ຖີ່ວັນນະຄືກັນ. ແລະສ່ວນປະການທີຫ້ານັ້ນກໍຄືຂີ້ຖີ່ທຳນັ້ນເອງນະ. ຂີ້ຖີ່ທຳໃນທີ່ນີ້ໝາຍເຖິງວ່າຂີ້ຖີ່ຄວາມຮູ້ ອອກຕົນຍາດໂຍມທັງຫຼາຍ, ໝາຍເຖິງຕົວເອງມີຄວາມຮູ້ແລ້ວກໍບໍ່ຢາກແບ່ງປັນ, ບໍ່ຢາກແຊ, ບໍ່ຢາກບອກໃຫ້ຄົນອື່ນຮູ້ນຳ, ເຊັ່ນວ່າຮູ້ເຖິງທຳທີ່ເປັນໄປເພື່ອຄວາມເບື່ອໜ່າຍຄາຍກຳໜັດດັບທຸກ ແລ້ວກໍບໍ່ແບ່ງປັນ, ບໍ່ບອກຄົນອື່ນ, ບໍ່ເອື້ອເຟື້ອ, ບໍ່ເຜື່ອແຜ່. ສະນັ້ນຄົນມີຄວາມຂີ້ຖີ່ນີ້ ເຂົາຈັດມີຄວາມຂີ້ຖີ່ເຖິງຂະໜາດນີ້ ເຫັນບໍ່? ເອີ້ນວ່າຂີ້ຖີ່ ແມ່ນແຕ່ຂີ້ຖີ່ເຄື່ອງນຸ່ງຫົ່ມ, ຂີ້ຖີ່ອາຫານການຢູ່ການກິນ, ຂີ້ຖີ່ບ່ອນພັກພາອາໄສ, ແມ່ນແຕ່ຂີ້ຖີ່ຢາຮັກສາໂລກ ເຂົາກໍຍັງຂີ້ຖີ່. ແລ້ວກໍແມ່ນໃນທີ່ສຸດຄືຂີ້ຖີ່ອາວາດ, ຂີ້ຖີ່ລາບ, ຂີ້ຖີ່ຕະກູນນະ, ຂີ້ຖີ່ວັນນະ, ຂີ້ຖີ່ທຳ. ນັ້ນນີ້ເອີ້ນວ່າບຸກຄົນທີ່ມີຄວາມຂີ້ຖີ່, ນີ້ແຫຼະເອີ້ນວ່າເປັນຄົນພານນັ້ນເອງ. ຄົນພານນັ້ນບໍ່ຢາກໃຫ້ທານ ຢ້ານວ່າຕົວເອງຊິຈົນ, ແຕ່ບັນດິດນັ້ນບໍ່ໄດ້ຄິດແບບນັ້ນ. ບັນດິດນັ້ນກໍວ່າ ກໍຍ້ອນວ່າເຮົາບໍ່ໄດ້ໃຫ້ທານນັ້ນ ເຮົາເກີດມາໃນຊາດນີ້ເຮົາຈຶ່ງຈົນ. ບັນດິດເຂົາຄິດຢ່າງນີ້. ນັ້ນບັນດິດຈຶ່ງຂົນຂວາຍໃນການໃຫ້ທານນັ້ນເອງ. ແລ້ວຄົນພານໃນອີກແງ່ມຸມໜຶ່ງອີກ ກໍຄືຄົນພານນັ້ນຈະເປັນຄົນທີ່ປະທຸສະຮ້າຍຄົນອື່ນ, ເປັນຄົນຜິດສິນນະ, ເປັນຄົນທີ່ບໍ່ມີສິນ. ຄົນຂີ້ຖີ່ນີ້ຈະຕາມມາດ້ວຍເຊິ່ງຄວາມເປັນຄົນບໍ່ມີສິນ, ເປັນຄົນມັກໂກດນະ, ເປັນຄົນລິດສະຍາ, ເປັນຄົນອິດສາ, ແມ່ນແຕ່ໃນທີ່ສຸດກໍຄືເປັນຄົນອະກະຕັນຍູ, ອະກະຕະເວທີ. ຄົນຂີ້ຖີ່ນັ້ນຈະເອົາໃຫ້ຫຍັງກັບຄົນອື່ນໄດ້? ບໍ່ເອື້ອເຟື້ອຢູ່ແລ້ວ ແມ່ນບໍ່? ບໍ່ເອື້ອເຟື້ອຢູ່ແລ້ວ. ສະນັ້ນ ໃນຄັ້ງພຸດທະການກໍມີຫຼາຍນະ ເສດຖີຂີ້ຖີ່, ແມ່ນແຕ່ຕອນນີ້ບາງບ່ອນກໍອາດຈະມີ. ບໍ່ວ່າແຕ່ເສດຖີ, ບໍ່ວ່າແຕ່ຄົນທຳມະດາ, ບາງຄົນ ຫຼື ຄົນທຸກຈົນກໍຫຍັງກໍຕາມ, ບາງບ່ອນກໍມີຄວາມຂີ້ຖີ່, ແຕ່ບາງຄົນກໍມີຄວາມເອື້ອເຟື້ອເຜື່ອແຜ່ດ້ວຍ ຢ່າງນີ້. ນັ້ນບໍ່ແມ່ນທັງໝົດເລີຍ, ທຸກຢ່າງນະບໍ່ແມ່ນທັງໝົດ, ແຕ່ວ່າມັນຈະມີຢູ່. ສະນັ້ນເຮົາກໍຕ້ອງເບິ່ງຕົວເອງວ່າ ເຮົານີ້ຈັດວ່າເປັນຄົນຂີ້ຖີ່ນັ້ນຫຼືຍັງ? ຖ້າຜູ້ໃດຈັດເປັນຄົນຂີ້ຖີ່ ກໍຊື່ວ່າເປັນຄົນພານນັ້ນເອງ, ມີສິ່ງດີໆເຂົາບໍລິໂພກຢູ່ແຕ່ຜູ້ດຽວນະ, ບໍ່ແບ່ງປັນ, ບໍ່ເອື້ອເຟື້ອຄົນອື່ນ. ສ່ວນໂທດຂອງຄົນຂີ້ຖີ່ທີ່ເຂົາຈະໄດ້ຮັບຄື ເຂົາຈະບໍ່ມີບໍລິວານຫຼາຍນະ, ຈະເປັນຄົນທຸກຈົນນະໃນອະນາຄົດ. ຄົນໃຊ້ຄົນງານນັ້ນກໍຈະບໍ່ຄ່ອຍເຊື່ອຟັງເຂົານະ, ມີລູກມີຫຼານກໍຈະເປັນຄົນບອກຍາກສອນຍາກນັ້ນນະ. ແມ່ນແຕ່ຈິດໃຈຂອງເຂົາເອງກໍເປັນຄົນທີ່ເສົ້າໝອງນະ, ເປັນຄົນທີ່ເສົ້າໝອງ, ໝາຍເຖິງວ່າແມ່ນການລ້ຽງຊີວິດຂອງເຂົາກໍເປັນໄປເພື່ອຄວາມຝືດເຄືອງນັ້ນເອງ. ອັນຄົນທີ່ຕະໜີ່ ຂີ້ຖີ່ ຂີ້ໜຽວນັ້ນ ເຂົາຈະມີໂທດຢ່າງນີ້ໃນຊາດນີ້. ສ່ວນໃນຊາດໜ້າ ແມ່ນແຕ່ເຂົາຈາກໂລກນີ້ໄປ ເຂົາຍັງໄປເກີດໃນທຸກຄະຕິ, ຍ້ອນຄວາມຂີ້ຖີ່ນັ້ນເປັນເຫດເຮັດໃຫ້ເຂົານັ້ນໄປເກີດໃນນະລົກໄດ້, ໄປເກີດເປັນສັດເດຍລະສານໄດ້, ໄປເກີດເປັນຜີເຜດໄດ້ ແລະ ແມ່ນທີ່ສຸດກັບມາເກີດເປັນມະນຸດ ກໍເປັນມະນຸດທີ່ທຸກຍາກຈົນ. ຢ່າງນີ້ເປັນມະນຸດທີ່ເອີ້ນວ່າຫາເຂົ້າຫານ້ຳລ້ຽງຊີວິດຕົວເອງນີ້ນະ ຍາກຝືດເຄືອງລຳບາກຫຼາຍໃນປັດຈຸບັນ ແລະ ອະນາຄົດ. ຖ້າໄປເກີດເປັນເທວະດາ ກໍເປັນເທວະດາທີ່ມີສັກດາໜ້ອຍ, ບໍ່ເປັນເທວະດາທີ່ມີລິດຫຼາຍ, ບໍ່ມີອານຸພາບຫຼາຍ. ຢ່າງນີ້ເອີ້ນວ່າມີບໍລິວານບໍ່ຫຼາຍນັ້ນເອງ. ສະນັ້ນ ເຖິງຈະຢູ່ໃນປາສາດ ກໍເປັນປາສາດທີ່ເປົ່ານະ, ປາສາດທີ່ວ່າງເປົ່າ. ສະນັ້ນ ເຮົາຈະເຫັນວ່າຄົນພານນີ້ ເຂົາບໍ່ໃຫ້ທານເພາະເຂົາຢ້ານຈົນ, ສຸດທ້າຍແລ້ວເຂົາກໍຈົນຕາມສົມໃຈທີ່ເຂົານັ້ນບໍ່ຢາກເປັນ. ທີ່ແທ້ແລ້ວເຂົາຈົນແບບນັ້ນເພາະຫຍັງ? ເພາະຄວາມຂີ້ຖີ່ຂີ້ໜຽວນັ້ນເປັນເຫດນັ້ນເອງ. ບັດນີ້ເຮົາມາເບິ່ງວ່າບັນດິດນັ້ນນະ, ບັນດິດຊົນທັງຫຼາຍນັ້ນ ເຂົາວ່າຕົວເອງນີ້ຢ້ານຈົນ ເຂົາຈຶ່ງໄປໃຫ້ທານ ຄືຢ່າງໃດ? ຄືບັນດິດທັງຫຼາຍນັ້ນຈະເປັນຄົນທີ່ໃຫ້ທານ, ບໍ່ວ່າຈະເປັນການໃຫ້ທານດ້ວຍອາມິດ, ໃຫ້ທານດ້ວຍທຳມະທານ, ເຂົາກໍຍອມໃຫ້, ມີວາຈາທີ່ມ່ວນຫູ, ມີວາຈາອັນໄພເລາະ. ແລະ ບັນດິດທັງຫຼາຍນັ້ນຈະເປັນຜູ້ທີ່ເອີ້ນວ່າວາງຕົນສະເໝີກັນ, ບໍ່ແບ່ງແຍກຊົນຊັ້ນວັນນະ ແລະ ກໍປະພຶດປະໂຫຍດແກ່ຊົນທັງຫຼາຍ ໂດຍການທີ່ຊັກຊວນໃຫ້ເຂົາມີສັດທາ, ມີສິນ, ມີສຸຕະ, ມີຈາຄະ, ມີປັນຍາ ຢ່າງນີ້. ແລະ ຄົນທີ່ເປັນບັນດິດນັ້ນ ບໍ່ຂີ້ຖີ່ອາວາດ, ບໍ່ຂີ້ຖີ່ລາບ, ບໍ່ຂີ້ຖີ່ຕະກູນ, ບໍ່ຂີ້ຖີ່ວັນນະ ແລະ ບໍ່ຂີ້ຖີ່ທຳ. ເຂົາຍ່ອມເປັນຄົນເອື້ອເຟື້ອເຜື່ອແຜ່. ເມື່ອເຂົາເປັນຄົນບໍ່ຂີ້ຖີ່ແບບນີ້ແລ້ວ ເຂົາຈຶ່ງໄປປະພຶດດີທາງກາຍ, ທາງວາຈາ, ທາງໃຈ. ເມື່ອເຂົາປະພຶດດີທາງກາຍ, ທາງວາຈາ, ທາງໃຈນັ້ນ ເຂົາຈຶ່ງເປັນຄົນທີ່ໄດ້ກະທຳສິ່ງທີ່ຄວນກະທຳ, ນັ້ນຄືຄວາມເປັນຄົນກະຕັນຍູກະຕະເວທີ, ມີການປະກອບເມດຕາທາງກາຍ, ເມດຕາທາງວາຈາ, ເມດຕາທາງໃຈ. ເປັນຄົນທີ່ມີຫຍັງພຽງເລັກນ້ອຍກໍແບ່ງປັນກັນກິນຕາມກາລະຕາມໂອກາດ ຫຼື ຊ່ວຍເຫຼືອຄົນອື່ນໃນຍາມທີ່ເຂົາມາຢາມ, ໃນຍາມທີ່ເຂົາຈະຈາກໄປ, ໃນຍາມທີ່ເຂົາເຈັບປ່ວຍໄຂ້, ໃນຍາມທີ່ເຂົາອຶດຢາກໝາກແພງ ແລະ ຍາມທີ່ຕົວເອງນັ້ນມີສິ່ງດີໆ ສິ່ງໃໝ່ໆ, ເຂົາກໍຈະແບ່ງໃຫ້ກັບຊົນເຫຼົ່ານັ້ນ ຫຼື ບຸກຄົນເຫຼົ່ານັ້ນໄດ້ບໍລິໂພກໃນສິ່ງທີ່ເຂົາມີ. ແລະ ແມ້ແຕ່ໃນທີ່ສຸດຄືຄຳເຂົາຈະເຫຼືອກ່ອນເຂົາຄຳສຸດທ້າຍກໍຕາມ, ເຂົານັ້ນກໍຈະແບ່ງຄຳເຂົານີ້ໄປໃຫ້ທານນັ້ນ, ເພາະວ່າເຂົາຮູ້ວ່າຜົນຂອງການໃຫ້ທານນີ້ມີຫຼາຍ. ສະນັ້ນ ພະພຸດທະເຈົ້າຈຶ່ງຕັດໃນຄາຖາຕົວໜຶ່ງວ່າ, ພິກຂຸທັງຫຼາຍ, ເຫດທີ່ເຮັດໃຫ້ເຮົາມີລິດຫຼາຍ, ມີອານຸພາບຫຼາຍເຖິງພຽງນີ້ນັ້ນ ຄືການໃຫ້ທານ, ການຂົ່ມໃຈ ແລະ ການສັງລວມລະວັງນັ້ນເອງ. ນີ້ເຮົາເຫັນວ່າການທີ່ໃຫ້ທານ, ການສັງລວມລະວັງ, ການຂົ່ມໃຈຫຍັງທັງຫຼາຍນີ້ ເຮັດໃຫ້ເຂົາມີລິດຫຼາຍ, ກັບມາເກີດໃນຊາດໃດ ຍ່ອມເປັນຄົນມີໂພຄະຫຼາຍ, ມີຊັບຫຼາຍ ແລະ ສູງສັກນັ້ນເອງນະ. ເປັນຄົນມີໜ້າມີຕາໃນສັງຄົມຢ່າງນີ້, ຄົນທັງຫຼາຍກໍໃຫ້ຄວາມເຄົາລົບຢຳເກງນັ້ນ. ຍ້ອນຫຍັງ? ຍ້ອນສາເຫດເຂົານັ້ນເປັນຄົນໝັ່ນໃຫ້ທານ, ໝັ່ນເອື້ອເຟື້ອ, ໝັ່ນເຜື່ອແຜ່, ໝັ່ນແບ່ງປັນໃຫ້ກັບຄົນອື່ນດ້ວຍຢ່າງນີ້. ແລ້ວອານິສົງຂອງການໃຫ້ທານທີ່ເຂົາຈະຕ້ອງໄດ້ປະສົບນັ້ນນະ, ອາດຕະມາກໍຈະຍົກຂຶ້ນໃນບາງໄລຍະໃນທີ່ນີ້ວ່າ ອານິສົງການໃຫ້ທານນີ້ຫ້າຢ່າງນັ້ນເອງ. ໜຶ່ງ ກໍຄື ຄົນໃຫ້ທານຍ່ອມຈະເປັນທີ່ຮັກທີ່ພໍໃຈຂອງຄົນທັງຫຼາຍ. ສອງ ຄົນໃຫ້ທານນັ້ນເອີ້ນວ່າຊື່ສຽງອັນດີງາມຈະແຜ່ກະຈອນໄປ. ສາມ ຄົນໃຫ້ທານນັ້ນ ຄົນດີນັ້ນຈະຄົບຫາ. ສ່ວນຂໍ້ທີສີ່ ຄົນໃຫ້ທານນັ້ນ ເຂົາຈະໄປສູ່ໃນກຸ່ມຄົນໃດ ບໍລິສັດໃດ ກໍຈະເປັນຄົນທີ່ບໍ່ເກີ້ເຂີນ, ເປັນຄົນທີ່ອົງອາດກ້າຫານຢູ່ສະເໝີນະ, ເປັນຄົນທີ່ກ້າສະແດງອອກ. ສ່ວນຂໍ້ສຸດທ້າຍຄືຂໍ້ທີຫ້ານັ້ນເອງ ກໍຄື ຫຼັງຈາກເຂົາຈາກໂລກນີ້ໄປແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ ຫຼື ກັບມາເກີດໃນເປັນມະນຸດ, ເກີດໃນທີ່ໃດໆ ເຂົາຈະເປັນຜູ້ມີຍົດ ມີອາຍຸຍືນໃນທີ່ນັ້ນໆນັ້ນເອງ. ເພາະວ່າຫຍັງ? ເພາະວ່າເຂົາເປັນບັນດິດ, ຮູ້ຈັກໃນການແບ່ງປັນ, ຮູ້ຈັກໃນການເອື້ອເຟື້ອ, ເຖິງສິ່ງເຫຼົ່ານັ້ນຈະເປັນສິ່ງເລັກນ້ອຍກໍຕາມ. ສະນັ້ນ ພະເຈົ້າຈຶ່ງບອກວ່າ ບຸກຄົນໃຫ້ຂອງທີ່ພໍໃຈຍ່ອມໄດ້ຂອງທີ່ພໍໃຈ, ບຸກຄົນໃຫ້ຂອງທີ່ເລີດຍ່ອມໄດ້ຂອງທີ່ເລີດ, ບຸກຄົນໃຫ້ຂອງທີ່ປະເສີດນັ້ນ ເຂົາໄປເກີດໃນທີ່ອັນປະເສີດ, ບຸກຄົນໃຫ້ຂອງທີ່ດີຍ່ອມໄດ້ຂອງທີ່ດີ, ບຸກຄົນໃຫ້ຂອງທີ່ເລີດຍ່ອມໄດ້ເຖິງສະຖານທີ່ອັນປະເສີດອັນເລີດນັ້ນເອງ ຢ່າງນີ້. ສະນັ້ນເຮົາກໍຄວນຮູ້ເອົາໄວ້ໃນຈຸດນີ້ ອອກຕົນຍາດໂຍມທັງຫຼາຍ. ແລ້ວຄົນໃຫ້ທານນັ້ນ ອານິສົງອີກຢ່າງໜຶ່ງຄືເຂົາຈະມາກດ້ວຍບໍລິວານ, ມີລູກຫຼານກໍເຊື່ອຟັງ, ມີອ້າຍເອື້ອຍນ້ອງກໍເຊື່ອຟັງ, ມີຍາດຕິພີ່ນ້ອງກໍເປັນຄົນທີ່ໃຫ້ຄວາມຢຳເກງແກ່ເຂົາ, ໃຫ້ຄວາມເຄົາລົບແກ່ເຂົາ. ເພາະວ່າຫຍັງ? ເພາະວ່າການໃຫ້ທານນັ້ນນະ ເອີ້ນວ່າການໃຫ້ທານ ຊື່ວ່າເປັນການຊະນະຄວາມຂີ້ຖີ່ໄດ້. ສະນັ້ນ ພຸດທະເຈົ້າຈຶ່ງບອກວ່າ ການໃຫ້ທານກັບການລົບນັ້ນສະເໝີກັນ. ເປັນຫຍັງຈຶ່ງວ່າຊັ້ນ? ເຫັນບໍ່? ເຮົາລອງພິຈາລະນາລອງເບິ່ງວ່າ ກ່ອນເຮົາຈະໄປໃຫ້ທານທຸກຄັ້ງຫັ້ນນະ ບາງຄັ້ງກໍໃຈໜຶ່ງກໍບອກວ່າຈົກອອກ, ໃຈໜຶ່ງກໍບອກບໍ່ຕ້ອງຈົກອອກ, ໃຈໜຶ່ງບອກວ່າເອົາໃຫ້, ໃຈໜຶ່ງກໍບອກວ່າບໍ່ເອົາໃຫ້. ເຫັນບໍ່? ມັນຈະມີການຕໍ່ສູ້ກັນ. ສະນັ້ນ ສຸດທ້າຍເຮົາກໍຊະນະມັນໄດ້ ກໍຄືເຮົາຊະນະຄວາມຂີ້ຖີ່ໄດ້. ການໃຫ້ທານ ແລະ ການລົບນີ້ມັນສະເໝີກັນຢ່າງນີ້. ແລ້ວການໃຫ້ທານນີ້ຊື່ວ່າເປັນການຜູກມິດ, ການໃຫ້ທານນີ້ຊື່ວ່າເປັນການຜູກໄມຕີນັ້ນເອງ. ສະນັ້ນ ບັນດິດທັງຫຼາຍ ເມື່ອເຫັນປະໂຫຍດຂອງການໃຫ້ທານແບບນີ້ແລ້ວ, ກັບມາເກີດໃນຊາດໃດໆ ກໍຢູ່ໃນສະຖານທີ່ອັນປະເສີດແບບນີ້ແລ້ວ, ເຂົາຈຶ່ງເປັນຄົນທີ່ຂົນຂວາຍໃນການໃຫ້ທານ, ບໍ່ເໝືອນດັ່ງຄົນພານ. ນັ້ນ ຄົນພານ ແລະ ບັນດິດຈຶ່ງມີຄວາມຄິດທີ່ແຕກຕ່າງກັນໂດຍສິ້ນເຊີງ. ສະນັ້ນ ຄົນພານກ່າວວ່າ ການໃຫ້ນີ້ນະ ນຳມາເຊິ່ງຄວາມສິ້ນເປືອງ, ແຕ່ວ່າບັນດິດບໍ່ໄດ້ຄິດຈັ່ງຊັ້ນ, ບອກວ່າການໃຫ້ນີ້ຍ່ອມຜູກສຳພັນໄມຕີເຊິ່ງກັນແລະກັນ. ແລະ ຄົນພານນີ້ບໍ່ເຮັດທານ, ບໍ່ທຳທານນີ້ ຍ້ອນຢ້ານຕົວເອງນີ້ຊິຈົນ, ແຕ່ບັນດິດຊົນນັ້ນຢ້ານວ່າຕົວເອງຊິຈົນ, ຈຶ່ງຂົນຂວາຍໃນການໃຫ້ທານນັ້ນເອງ. ອັນທຳບົດນີ້ທີ່ອາດຕະມາມາກ່າວສູ່ຟັງໃນມື້ນີ້ ເຊິ່ງເປັນຫຼັກທຳທີ່ສຳຄັນຫຼາຍ ໃຫ້ເຮົາທັງຫຼາຍນັ້ນເອົາໄປໃຄ່ຄວນ ໄປພິນິດພິຈາລະນາລອງເບິ່ງ ວ່າເຮົານີ້ຈະເປັນຄົນພານບໍ່ ຫຼືຈະເປັນບັນດິດ. ແລ້ວການໃຫ້ທານນີ້ກໍບໍ່ຈຳເປັນວ່າຕົວເອງຈະຕ້ອງຮັ່ງຕ້ອງມີດອກ ອອກຕົນທັງຫຼາຍ. ຖ້າເຮົາບໍ່ມີສິ່ງທີ່ມາໃຫ້ທານ ກໍເອົາຕົວເອງນັ້ນມາປະພຶດປະຕິບັດທຳນະ, ມາຮັກສາສິນ, ມານັ່ງພາວະນາກໍໄດ້, ມາຟັງທຳກໍໄດ້. ຢ່າງນີ້ເຮົາໃຫ້ທານໃນສິ່ງທີ່ເຮົາມີ ແລະ ສິ່ງໃດທີ່ເຮົາພໍມີກໍພະຍາຍາມໃຫ້ໃນສິ່ງນັ້ນ ຕາມສະຕິຕາມກຳລັງ, ບໍ່ບຽດບຽນຕົນເອງ, ບໍ່ບຽດບຽນຄົນອື່ນນັ້ນເອງ. ສະນັ້ນ ທຳນີ້ໃຫ້ເຮົາທັງຫຼາຍລອງເອົາໄປຄິດໄປໃຄ່ຄວນ, ຂໍໃຫ້ເກີດສະຕິເກີດປັນຍາໃຫ້ເຮົາທັງຫຼາຍແລ້ວ ແລະ ນຳຕົວເອງນັ້ນໃຫ້ຢູ່ກັບຄົນທີ່ເປັນບັນດິດ ແລະ ສ້າງແຕ່ຄຸນງາມຄວາມດີໄປເບິ່ງຕະຫຼອດຊີວິດ. ຂໍຈະເລີນພອນ.